ເອົ້າ ສະບາຍດີທຸກຄົນ ສະບາຍດີຕອນແລງໆນະ. ມື້ນີ້ເຮົາຊິໄປນັ່ງຫ້າງເນາະ ລັດຊອມເນາະ ໄປກັບພານໝອງເນາະ ເພາະວ່າພານຮຽງຫັ້ນຢູ່ທັບທຸກຄົນ ເຝົ້າທັບ ເພາະວ່າບໍ່ມີໃຜຢູ່ນຳນ້ອງໝາເນາະ. ສ່ວນວ່ານາຍພານຈອດເພິ່ນກໍໄປກ່ອນແລ້ວເນາະ. ມື້ນີ້ໄປກັບພານໝອງ ມື້ນີ້ໄປແລ້ວກໍຊິແບ່ງກັນນັ່ງຄົນລະຈຸດລະຈຸດທຸກຄົນ. ເອົ້າ ໂຊກຊິໝານກໍລໍລຸ້ນໄປນຳກັນ ມື້ແລງພຸ້ນແຫຼະທຸກຄົນ. ໄປ ໄປ ຕາເວັນກໍລັດປາຍໄມ້ແລ້ວທຸກຄົນ. ນີ້ ເຮົາຊິອອກໄປລັດນັ່ງຊອມພຸ້ນແຫຼະ ພຸ້ນແຫຼະ ຢູ່ຈ້າຍພູ ຕົວເຮົາແນມເຫັນພຸ້ນແຫຼະ. ເຈົ້າຊິເຂົ້ານັ່ງນີ້ບໍ່ນາຍພານ? ແມ່ນໆ ຊິເຂົ້ານັ່ງນີ້ເບິ່ງ. ນີ້ຊິໃຫ້ພານໝອງເພິ່ນນັ່ງຢູ່ຈ້າຍນີ້ເນາະທຸກຄົນ. ສ່ວນພານໃຫຍ່ພຸ້ນແຫຼະ ຊິຂຶ້ນຈ້າຍພູພຸ້ນແຫຼະ ໃຫ້ເພິ່ນເຝົ້າຈ້າຍນີ້ ເພາະວ່າຢູ່ນີ້ມັນກໍມີຊອມສັດທ່ຽວທຸກຄົນ. ເອົ້າ ມີລຸ້ນມື້ແລງນີ້ ບາງທີນະ. ໄປ ໄປ ມັນຊິຄ່ຳຊິມືດ. ເອົ້າ ຕອນນີ້ເຮົາກໍມາຮອດບ່ອນທີ່ເຮົາຊິຂຶ້ນຫ້າງແລ້ວທຸກຄົນ ມາຮອດຈ້າຍແລ້ວ. ນີ້ແຫຼະ ເຮົາຊິຂຶ້ນໄມ້ກົງຕົວນີ້ ຂຶ້ນພູອູຢູ່ພຸ້ນແຫຼະ ມື້ແລງນີ້. ນີ້ ເພາະວ່າທາງສັດມັນລົງຢູ່ນີ້ເນາະ ຍາມກາງຄືນມານີ້ມັນຊິເປັນຊອມສັດທ່ຽວຢູ່ນີ້ເນາະທຸກຄົນເນາະ. ເຮົາບໍ່ໄດ້ເຂົ້າໄປເບິ່ງເນາະ ເພາະວ່າຢ້ານມັນໄດ້ກິນທຸກຄົນ. ເຮົາຊິຂຶ້ນນັ່ງຢູ່ຕົ້ນນີ້ແຫຼະ ພຸ້ນ ຕົ້ນກົງໆພຸ້ນແຫຼະທຸກຄົນ. ແລ້ວເຮົາຊິຂຶ້ນພູອູຢູ່ເທິງພຸ້ນ. ເອົ້າ ຂຶ້ນພູອູ ເອົ້າ ເຮົາຊິຂຶ້ນພູອູບາດນີ້ ນັ່ງດັກຢູ່ນີ້ແຫຼະທຸກຄົນ. ອ່ະ ຕອນນີ້ເຮົາກໍຂຶ້ນນັ່ງຫ້າງເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ພູອູເສັດສັບຮຽບຮ້ອຍແລ້ວ ມີແຕ່ລໍລຸ້ນທຸກຄົນ ວ່າມື້ແລງມັນຊິເຂົ້າຫຼືບໍ່ເນາະ. ເອົ້າ ລຸ້ນໄປນຳກັນວ່າຊິໝານຫຼືບໍ່ໝານເນາະ ເພາະວ່າຊອມຕົວນັ້ນກໍໃຫ້ນາຍພານໝອງລັດແລ້ວເນາະ ເພາະວ່າໃນຈ້າຍນີ້ມັນມີສອງຊອມເນາະ. ຊອມທີໜຶ່ງກໍໃຫ້ນາຍພານໝອງລັດເນາະ ສ່ວນວ່າຊອມທີສອງກະພານໃຫຍ່ເນາະ ຖືວ່າເຮົາລໍລຸ້ນໄປນຳກັນນີ້ແຫຼະເນາະ ວ່າຊິໝານຫຼືບໍ່ໝານເນາະ. ຖ້າເບິ່ງນຳກັນທຸກຄົນ. ເສັດທຸກຄົນເອີຍ ຝົນຕົກແລ້ວທຸກຄົນ ສະພາບອາກາດບໍ່ເປັນໃຈເນາະ ຊິໄດ້ແກ່ອູແລ້ວ ລົງແຕ່ຫ້າງ ຝົນຕົກມາແລ້ວ. ເອົາ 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 ຝົນຕົກແລ້ວ ລົງແລ້ວແຫຼະ. ເນື້ອກໍບໍ່ທັນໄດ້ເຂົ້າຊ້ຳທຸກຄົນ ຝົນຕົກແລ້ວ ເຮົາຊິໄດ້ຖອຍທັບແລ້ວບັດນີ້ ຊິໄດ້ລົງແຕ່ຫ້າງນີ້ທຸກຄົນເອີຍ. ເຮົາຊິໄດ້ລົງທັບແລ້ວແຫຼະ ມາພັກຢູ່ຖ້ຳຫີນທຸກຄົນເອີຍ. ຝົນລົງມິດນະ ປົບລົງມາແຕ່ອູເນາະ ພູອູລັດນັ່ງຫ້າງ ຢູ່ບໍ່ໄດ້ຕິ ຝົນຕົກເນາະ. ນີ້ກໍຄືຖ້ຳເນາະ ຖ້ຳທີ່ວ່າມີຄົນມານອນເດ້ທຸກຄົນ ທີມງານອື່ນມານອນເນາະ. ມັນກໍມີຮ້ານຍ່າງ ຮ້ານລົມຄວັນສັດປ່າເນາະ ສົງໄສເພິ່ນມາຫັ້ນແຫຼະ. ເຮົາມາເພິ່ງຝົນທຸກຄົນ ເອົາ ຟັງເບິ່ງ ຊິເອື້ອນຫຼືບໍ່ເອື້ອນກໍໄດ້ ເຮົາຊິພັກຢູ່ນີ້ແຫຼະມື້ແລງນີ້. ບາງທີເຮົາຊິໄດ້ນອນຢູ່ນີ້ເນາະ ຖ້າຝົນບໍ່ເອື້ອນເນາະ ຈຳເປັນໄດ້ນອນຢູ່ນີ້ແຫຼະ. ເຮົາຊິກໍ່ໄຟແລ້ວກໍຊິນອນຢູ່ນີ້ເນາະ ຖ້າວ່າຝົນເອື້ອນເຮົາກໍຊິອອກໄຕ່ຕາເນາະທຸກຄົນ. ພື້ນທີ່ທຸກຄົນ ພື້ນທີ່ຂອງຖ້ຳທຸກຄົນ ກໍບໍ່ກວ້າງປານໃດແຫຼະເນາະ. ສ່ວນພານໝອງນະ ບໍ່ຮູ້ວ່າເພິ່ນໄປຫຼົບຝົນຢູ່ໃສທຸກຄົນເອີຍ. ປຽກເບິດແລ້ວ ສົງໄສປຽກເບິດແລ້ວທຸກຄົນເອີຍ ພານໝອງນະ. ແລະພານໃຫຍ່ເອງກໍຊິລົງມາຫຼົບຢູ່ຖ້ຳນີ້ເນາະ ນັດກັນກັບເພິ່ນຫັ້ນແຫຼະເນາະ. ເພິ່ນບໍ່ທັນໄດ້ເຫັນມາຮອດເນາະ ສົງໄສປຽກເບິດແຫຼະພານໝອງ. ລາງເທື່ອເພິ່ນກໍຊິບໍ່ລົງມາທຸກຄົນ ຢ້ານວ່າເພິ່ນຮູ້ເມືອຖຽງເລີຍເນາະທຸກຄົນ. ເອົ້າ ເພິ່ນບໍ່ມາ ເຮົາກໍຊິນອນຢູ່ນີ້ແຫຼະ ເພາະວ່າຝົນກໍຍັງບໍ່ທັນໄດ້ເອື້ອນນະ. ຕອນນີ້ກໍໄຟກຳລັງຕິດເນາະ ດັງໄຟ. ເອົ້າ ນອນພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະທຸກຄົນ ມາພໍ້ກັນໃໝ່ເນາະ ມາຫາລັດອີກຍາມມື້ເຊົ້າ. ຂໍໂຕນອນກ່ອນ ບາງທີນະ ຖ້າຝົນເອື້ອນເຮົາກໍຊິໄດ້ອອກໃຕ້ຕາທຸກຄົນເອີຍ. ຖ້າວ່າບໍ່ເອື້ອນເຮົາກໍຊິໄດ້ນອນຢູ່ນີ້ແຫຼະ ໄດ້ພັກຢູ່ນີ້ ມື້ອື່ນເຊົ້າພຸ້ນແຫຼະ ເຮົາຊິໄດ້ງູເມືອຖຽງໜ້ອຍເນາະທຸກຄົນເນາະ. ເອົາ ຂໍໂຕພັກຜ່ອນກ່ອນແປັບໜຶ່ງທຸກຄົນ. ຖ້າວ່າຝົນເອື້ອນເຮົາກໍຈັ່ງຊິໄດ້ອອກໃຕ້ຕາຕໍ່ເນາະ ຝົນບໍ່ເອື້ອນເຮົາກໍຊິນອນຢູ່ນີ້ແຫຼະ ຈົນຮອດມື້ອື່ນເຊົ້າພຸ້ນ ຈັ່ງວ່າກັນໃໝ່ເນາະທຸກຄົນເນາະ. ໄປ ແຈ້ງຫູແຈ້ງຕາແລ້ວທຸກຄົນ. ໂອ້ ນອນມ່ວນອີ່ຫຼີຄືນນີ້ ຫຼັບປານຕາຍເລີຍທຸກຄົນເອີຍ. ຝັນກໍບໍ່ໄດ້ຝັນອີ່ຫຍັງເນາະ ນອນຄົນດຽວເນາະ. ພານໝອງສົງໄສເມືອນອນທັບພຸ້ນແຫຼະ ພານໝອງ. ໂອ້ ໜ້າເສຍດາຍເນາະຄືນນີ້ ຊັ້ນກໍມີໂອກາດລຸ້ນແຫຼະທຸກຄົນເອີຍ. ເສຍດາຍຫຍັງວະ ແຕ່ວ່າສະພາບອາກາດເຮົາບໍ່ເປັນໃຈເນາະ ຄືວ່າຝົນຕົກກ່ອນ ເຮົາກໍໄດ້ລົງຈາກອູ່ເນາະ ມາຊົນຢູ່ຖ້ຳນີ້ແຫຼະ. ພານນອນຄົນດຽວຄືນນີ້ ແມ່ນນອນມ່ວນທຸກຄົນເອີຍ ເພາະວ່າເຮົາເມື່ອຍມາເບິດມື້ເດ້ ເຮົາຍ່າງມາ. ເອົ້າ ມີແຕ່ວ່າຂຶ້ນໄປແລ້ວກໍຊິຫາລັດເຊົ້າເນາະທຸກຄົນເນາະ. ລັດເຊົ້າພຸ້ນແຫຼະ ລັດເມືອທັບເຮົາພຸ້ນແຫຼະ. ໄປ ບັນຍາກາດຍາມເຊົ້າເນາະ ນົກໜູຮ້ອງຍົວເຍຍໆ ທຸກຄົນ. ເທົ່າທີ່ເຮົາສັງເກດກໍຍັງບໍ່ເຫັນຮ່ອງຮອຍຂອງສັດປ່າທຸກຄົນເນາະ ເພາະວ່າຄືນນີ້ມັນຝົນຕົກເບິດຄືນເນາະ ຮອຍມັນຊິຫຼຸບເບິດເນາະ. ຕອນນີ້ເຮົາກໍຍັງບໍ່ທັນໄດ້ເຫັນຮ່ອງຮອຍຢູ່ທຸກຄົນ. ເອົາ ເຮົາຊິຍ່າງໄປເລື້ອຍໆ ທຸກຄົນ. ພຸ້ນແຫຼະ ມຸ່ງໜ້າເມືອຖຽງເຮົາພຸ້ນແຫຼະ ເມືອຫາທີມງານເນາະ. ສວຍໆ ເຮົາຈັ່ງຊິເອົານ້ອງໝາເຮົາອອກລ່ານຳທຸກຄົນ. ຈະໄດ້ຄືນນີ້ ເມື່ອຍແຕ່ຖ້າຢູ່ຖ້ຳ. ໂອ້ ຂ້ອຍຫັ້ນນັ່ງແຫຼະ ໄອເລີຍ ຂ້ອຍກໍເລີຍລົງແຕ່ຫາງໄປຫາເລາະໄຕ່ຕາ. ໂອ້ ເຂົາວ່າຝົນຕົກນີ້ ພານໝອງໄປຊົນຢູ່ໃສດີ? ໂອ້ຍ ເລາະໄຕ່ຕາກໍພຸ້ນແຫຼະ ເລາະໄປຫັ້ນແລ້ວກະເລີຍພໍ້ໄກ່ ຍິງໄດ້ໄກ່ໂຕໜຶ່ງຄືນ. ໂອ້ ສະເພາະດອກໄດ້ຍິນສຽງທັບເນາະ ທັບສອງບາດ. ບາດແລກບໍ່ຖືກ ເພາະວ່າມັນ ເຮົາບໍ່ໄດ້ໃສ່ລູກຫວ່ານ. ຊິໄປໃສຕໍ່ນີ້? ນີ້ແຫຼະ ຫາເລາະຕາມຈາຍພູ ຖ້າພໍ້ກະເຫາະກະຫຍັງ. ກະຊາມແດດອອກແລ້ວຈັ່ງຊິກັບທັບ. ໄປ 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 ມາຊັ້ນ ໄປ ເຮົາຊິກັບທັບແລ້ວແຫຼະ ເຮົານີ້ເມື່ອຍເລາະແລ້ວ. ບໍ່ພໍ້ຫຍັງເນາະ. ເພິ່ນມາແຕ່ຄືນນີ້ພຸ້ນ ພານໝອງເພິ່ນ ເພິ່ນໝານໄດ໋ທຸກຄົນ ໝານໄກ່ໂຕໜຶ່ງເນາະ. ທີ່ວ່ານາຍພານກໍໄດ້ຍິນຢູ່ສຽງເພິ່ນທັບເນາະ. ນີ້ເພິ່ນກໍຊິໄປລັດພຸ້ນແຫຼະ ຢູ່ຈາຍພຸ້ນ. ສ່ວນພານເອງກໍຊິໄດ້ກັບທັບແຫຼະເນາະ. ບໍ່ພໍ້ຫຍັງ. ຕອນນີ້ເຮົາກໍມາຮອດທັບແລ້ວເນາະ. ໂອ້ ທີມງານເຮົາໝານຫຍັງເດ? ໂອ້ ກະຮອກເນາະທຸກຄົນ. ທີມງານເຮົາໝານກະຮອກ. ໝໍ້ເຂົ້າໝໍ້ນ້ຳເຮົາກໍບໍ່ທັນໄດ້ສຸກ ກຳລັງຂຶ້ນອາຍທວນໆຢູ່ເນາະ. ນີ້ເຕັມຜູ້ທຸກຄົນເອີຍ. ພານຈອດເພິ່ນເຮັດ. ເອົ້າ ກ້ອຍກິນລະມື້ນີ້. ຫາເກັບຜັກເກັບຫຍ້າເດີມື້ນີ້. ກ້ອຍກິນແບບເຮົາກ້ອຍຢູ່ຂອນໄມ້ນະຈຸນ. ກ້ອຍກິນບໍ່? ກ້ອຍຄັກອີ່ຫຼີ. ກ້ອຍກິນ ກ້ອຍໃສ່ຖົງໝູແດງເວີຍ. ເນາະ ຖົງໝູແດງ. ແມ່ນໆ. ເອົ້າ ພ ຜະແນກຖອນຂົນເຮົານີ້ ມອບໃຫ້ໜ້າທີ່ພານໃຫຍ່. ໂອ້ຍ ເສຍຂອງເບິດອັນນີ້ ເສຍ ໄຟວານເດ້. ໂອ້ ພານໝໍ້ເພິ່ນໄປອັນນ່າ ລັດເສົາຢູ່ເສົາ ໄປລັດເຫັດລະໂງກກັບລັດບັກໄຜ່ ພານໝໍ້. ເອົາກັບບ່ອນເລີຍ ເອົາກັບດິນເລີຍ. ເອົາແຕ່ໂຕໄປບໍ່ເປັນເນາະ ເພິ່ນນີ້. ໂອ້ ມັນຕີກັນແຂ້ງຂຽວເບິດຈຸນເອີຍ ຖືກເດືອຍອີກ. ໝໍນີ້ບໍ່ມີມວຍແລ້ວໝໍນີ້. ໄກ່ນີ້ແຫຼະບອກໝໍນີ້. ໃສນີ້ ໃສແຂ້ງຂຽວ ນີ້ຂາມັນນີ້ ຊ້ຳໄປເບິດ. ໂອ້ ແຕ່ວ່າມັນຈັ່ງຈ່ອຍ ເຕະບາດເບິດນີ້. ແຕ່ວ່າຈັ່ງຈ່ອຍເນາະ ແຕ່ມັນກຳລັງຟື້ນ. ມັນຕີກັນບໍ່? ຕີກັນ. ມັນກຳລັງຟື້ນແຕ່ໂຊ ຖືກເດືອຍ. ເອີ ກະຖືກ ໄກ່ໂຊ ມັນຊິແຊບບໍ່ແຮງ? ເອີ ກະເປັນຫູຈຸງປົງ ຖືກເດືອຍ. ລອດຕາຍແລ້ວໝໍນີ້. ຕີກັນຕະພຶດຕະພຶເນາະ ມັນນະເນາະ. ລອດຕາຍ. ແຍ່ງຜູ້ສາວແລ້ວ ຊິວ່າດີບໍ່ນີ້? ປານນັ້ນເດືອຍຍາວພີ້. ເອີ. ໝໍນັ້ນກະຈັກຊິເປັນຈັ່ງໃດໝໍນັ້ນຫາ. ໝໍນັ້ນໜ້າຊິເກັ່ງ ໝໍໜ້າຊິເປັນຈ່າຝູງ ໝໍນັ້ນ. ໂອ້ຍ ຈັກໝໍນັ້ນກະຊິຖືກໜັກກວ່ານີ້ກະບໍ່ຈັກ. ຖືກຄືກັນ ບາງເທື່ອກະຕາຍໄປເດີ. ຄືວ່າແຕ່ວ່າມັນບໍ່ເກັ່ງ ບາງເທື່ອໝໍນັ້ນຕາຍກະມີ. ໝໍນີ້ຖືກຫຼາຍຢ່າງໜ້ອຍ. ຕີກັນ. ໝໍນັ້ນຫັ້ນກະຍັງຖືກຈັກໝັດເນາະ. ເບັດນີ້ເຂົາໃສ່ເບັດແນວລອຍ ເຂົາວ່າ ເບິ່ງມາແຕ່ລະບາດ ຈັກວ່າ. ໂອ້ ບໍ່ມັນ ບໍ່ມັນເດ້. ຫຶ? ບໍ່ມັນ. ໄດ້ຊັ້ນໜຶ່ງ. ໄດ້ແລ້ວບໍ່? ເອົາຖ້ວຍເອົາຫຍັງມາໃຫ້ຂ້ອຍ. ມີດນີ້ຊື້ມາແຕ່ໃສ ມີດອັນນີ້ ເອົາມາແຕ່ໄທ ເຂົາເບິ່ງມີດນີ້ ມັນເປັນເຫຼັກອັນນີ້ ມັນອັນນັ້ນເນາະ ມັນບໍ່ລື່ນບໍ່ກ່ອນ. ໂອ້ ເດ້ ຫາງໝູແດງ ໄປເອົາໄກ່ບໍ່ໄກ່ ແລ້ວຈັ່ງຫົວ. ເອີ ມັນຈະໄດ້ບໍ່ໄກ່ເທື່ອ ເອົາກັບຜັກ ກິນກັບບ່ອນ ກິນກັບບ່ອນນັ້ນບໍ່. ໃສ່ຕົ້ມເດ້ ໃສ່ປາກນີ້ ຢ່າວ່າຊິເສຍໄປໃສ່ລາບ ໃສ່ກ້ອຍ. ຄັບແກ້ມພີ່ນ້ອງເອີຍ. ໃສ່ ໝໍ້ໄຟ ຕີໄຟບໍ່ມີ. ເຊຟມື້ນີ້ ມອບໃຫ້ພານຮຽງເພິ່ນຈັດການ ເຊຟກະທະຫາງ. ມັນບໍ່ໄດ້ຮ້າງແຫຼະ ເນາະ. ຫ້ວຍ ເລັວໆນີ້ຕິ ຖ້າບ່ວງ. ໂອ້ ຜູ້ປາແດກະ ໃສ່ເລີຍເນາະ. ເອົາໃສ່ຖ້ວຍແລ້ວກະອັນນັ້ນໂລດ. ໃສ່ຖ້ວຍແລ້ວ. ປາດ ບາດດຽວ. ໂອ້ຍ ຫົວ ໝູແດງນະພະ. ຍັງໝູແດງ ຍັງໝູແດງ. ເອົາ ດຽວຂ້ອຍຂຶ້ນ. ໂອເຄ ຈັກໜ້ອຍຂ້ອຍຊິຂຶ້ນ. ເອົາໄດ໋ ເຝົ້າກິນໄດ້ເດີ. ໄປໄດ້ບໍ່? ຊີມເບິ່ງແລ້ວນະ. ຊີມກໍແຊບຫັ້ນແຫຼ້ວ. ເອົາໝູແດງມາ. ຈັ່ງໃດ ໄດ້ທີ່ແລ້ວບໍ່ນາຍພານ? ເບິ່ງ ຊິໄດ້ ຊິລອງຊີມເບິ່ງ. ເຈົ້າໃສ່ຫຍັງແດ່ນາຍພານ? ຜັກຫອມມັນນະ ລົງມາໃສ່ແດ່. ເອົາມາທຸກຄົນ ກິນລາບໄກ່ນຳກັນມື້ນີ້ ກ້ອຍໄກ່ເນາະ. ເພາະວ່ານາຍພານເພິ່ນໄປລັດມື້ນີ້ ເພິ່ນໄດ້ໄກ່ມາໂຕໜຶ່ງ ຍິງໄດ້ແຕ່ເຊົ້າພຸ້ນແຫຼະ ເຮົາມາເຮັດກ້ອຍກິນ ກຳລັງລົງມືລົງຕີນຢູ່ນີ້. ຜັກກະເຕັມໂຕະທຸກຄົນ ຜັກທຳມະຊາດ ປອດສານພິດໄດ໋ນີ້. ເອົາ ໃສ່ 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 ນາຍພານ ເຕັມທີ່ມື້ນີ້ ກິນແລ້ວລຸຍເດີ້ເຮົາ. ອັນດຳໆ ດຳໆ ອັນນີ້ໃບສົ້ມກົບ. ພໍກັກ. ງາມມາກເລີຍ ມັນຄ່ອຍ ບ້າ ມາ ມາ ມາເວີຍ ແລ້ວເຮົາບໍ່ລວກຜັກຫະ. ກະ 5 ນາທີເບິດໄດ້ພັນ ພັນຫຍັງ. ລວກດອກກະຈຽວ. ໂອ້ ເບິ່ງ ມັນເປັນຕາແຍງນີ້ດອກກະຈຽວ. ບໍ່ນາ ດອກສົ້ມກົບ ໄດ້ໃບສົ້ມກົບ ບໍ່? ຕົວແຍະ ຕົວແຍະ. ການກິນດອກກະຈຽວນີ້ ຖ້າວ່າມັນແຍະ ເຮົາຕ້ອງກິນສະຫຼາດ ບໍ່ໃຫ້ແຂ້ວສູ້ກັນ. ອຸກອຸກ ແຍະຂະໜາດ ແຊບເນາະ. ກິນຢ່າຫຍ້ຳບໍ? ຄືນນີ້ພານມອງຊ້ຳມາ 2 ບາດເນາະ ຄືນນີ້ເນາະ. ວ້າວ ໂອ້ຍ ໄກ່ໂຕເທົ່າກຳປັ້ນນີ້ຊ້ຳມາ 2 ບາດ. ໂອ້ຍ ມັນບໍ່ລົ້ມເລີຍ. ມັນບໍ່ລົ້ມ. ເຮົາບໍ່ຄັກ. ບາດນີ້ຂ້ອຍຊິເອົາ 41 ມາໃຫ້ເຈົ້າ. ເອົາຊິຍິງຂີ້ແຫ່ແດງ ຖືກສວງ. ຍິງສຸຍສົບບໍ່ຕົກ. ອົງສາບໍ່ໄດ້ບໍ່? ຊ້ຳບາດສອງເກືອບບໍ່ໄດ້ກິນ ໝຸ່ນເບິດ. ເພິ່ນຍິງບາດທີສອງຄືວ່າຍາດແຮງ. ກະວ່າຄ່ອຍແຫຼະ. ມັນຂະຫຍັບບໍ່ເຕັມອັນນັ້ນ ເຫັນມັນຫຍັບ ຍັງບໍ່ໄດ້ເຕັມ ຍິງໄກແນ່. ເອົ້າ ຄລິບນີ້ກະອາດຊິຖ່າຍໃຫ້ທຸກຄົນເບິ່ງບໍ່ຍາວ ເພາະວ່າເຮົາຫາກິນບໍ່ໝານເນາະ. ທີມງານຄົນຫາກິນເຮົາຫັ້ນຖ່າຍແຕ່ເຫດການຈິງ ບໍ່ມີຄອນເທັນທຸກຄົນ ບໍ່ໄດ້ຕົວະຄົນເບິ່ງໄປວັນໆນະ. ລໍລຸ້ນນຳກັນຫັ້ນແຫຼະ ຄລິບໜ້າເນາະ. ຄລິບນີ້ກະຊິບໍ່ມີຫຍັງຫຼາຍເນາະ. ຂໍແຮງເອິກແຮງໃຈນຳທຸກຄົນຫັ້ນແຫຼະ ໃຫ້ກົດໄລກົດແຊກົດຕິດຕາມເນາະ. ຂອບໃຈທຸກໆຄົນທີ່ຮັບຊົມເນາະ. ເອົາ ຄລິບວິດີໂອນີ້ກະຈົບພຽງເທົ່ານີ້ເນາະ. ຂອບໃຈ ຂອບໃຈທຸກຄົນ.